ທູບໃໝ່ ທູບໃໝ່ ທູບ ເອົາທູບໃໝ່ ເຮັດອັນນີ້ ເຮັດອັນນີ້ ທູບ ທູບ ສະບາຍດີ ແລ້ວແມ່ຊິບອກ ແມ່ຊິບອກ ເບິ່ງ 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 ເບິ່ງນີ້ ເບິ່ງ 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 ສະບາຍດີ ໄປແລ້ວພີ່ນ້ອງ ໄປແລ້ວ ທຸແລ້ວກໍໄປແລ້ວ ໄປອັນນັ້ນພີ່ນ້ອງເອີຍ ພາສາວນອມໄປເລືອກອຶ່ງ ໄດ້ອຶ່ງ 100 ປາຍໂລພີ່ນ້ອງ ໄດ້ຢູ່ໃນອັນບ້ານປາກບໍ່ແດ່ ແລ້ວກໍໄປໄດ້ຢູ່ບ້ານດົງນຳດວນເນາະພີ່ນ້ອງເນາະ ໄດ້ຢູ່ບ້ານດົງນຳດວນ 14 ໂລ 15 ໂລ ປະມານນີ້ແຫຼະ ແລ້ວໄປໄດ້ຢູ່ປາກບໍ່ໄດ້ 43 ໂລ. ມາລູກ ມາ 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 ຢ່າໄປໃກ້ລູກ ມາລູກ. ສາວນອມ ແລ້ວກະໄດ້ຢູ່ທາງອັນປາກຊ່ອງ ເພິ່ນຝາກໃສ່ລົດສອງແຖວມາໃຫ້ເນາະພີ່ນ້ອງເນາະ ໄດ້ປະມານອັນ 30 ໂລ ມີກົບນຳແດ່ເນາະພີ່ນ້ອງເນາະ. ເອົາ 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 ໄດ້ກົບນຳແດ່ພີ່ນ້ອງ ໄດ້ອຶ່ງລວມໆທັງໝົດ ສາວນອມໄດ້ປະມານ 80 ປາຍໂລເນາະພີ່ນ້ອງເນາະ 80 ປາຍໂລ ປະມານນີ້ແຫຼະ ລວມກັນ 70 ປາຍໂລ ຫຼື 80 ໝ່ອງນີ້ແຫຼະ ໝ່ອງນີ້ແຫຼະພີ່ນ້ອງເອີຍ. ອຶ່ງສາວນອມເນາະ ທີແລກລາວກໍຢາກໄດ້ປະມານ 200 ໂລແຫຼະພີ່ນ້ອງ ແຕ່ມັນບໍ່ໄດ້ເນາະພີ່ນ້ອງ ເພາະວ່າອຶ່ງມັນຫຼາຍ ຫຼາຍຄົນກໍໂກງລາຄາ ສ່ວນມາກກໍໂກງລາຄາສູງ ຖ້າວ່າລາຄາສູງຫຼາຍ ສາວນອມໄປຕໍ່ບໍ່ໄດ້ເນາະພີ່ນ້ອງເນາະ ເພາະວ່າເພື່ອລາວມາເອົານີ້ກໍຄ່າກິນຄ່າຢູ່ລາວ ແລ້ວກໍຄ່ານ້ຳມູກນ້ຳມັນເນາະ ລາວກໍຕ້ອງໄລ່ເນາະພີ່ນ້ອງເນາະ. ໂດຍ ແພງ ລູກແພງ ແພງ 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 ເອີຍ ແມ່ແພງ ມາຫອມ ຫອມ ຫອມ ຫອມແກ້ມແມ່ໄວ້ ຫອມນີ້ ຫອມນີ້ ຫອມ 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 ໝູຈັກຫອມພີ່ນ້ອງ ມາ ແມ່ແພງມາ ອ່ະ ແພງແມ່ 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 ອ່ະ ແພງ ແພງ ແພງແມ່ ແພງ ຮະ ບໍ່ແພງ ແພງ ແພງແມ່ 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 ແມ່ແພງນີ້ຮະ. ມາຮອດແລ້ວກໍເມື່ອຍ ມາຮອດເຮືອນແລ້ວກໍພາກັນເທອຶ່ງໃສ່ກະຊາມ ອຶ່ງມັນບໍ່ມີຊາຍ ຜົວສາວນອມໄປຂຸດຊາຍ ອົ້ນແມ່ແຫຼະສາວນອມ ພີ່ນ້ອງພາກັນເຮັດ ເທໃສ່ກະຊາມ ແລ້ວກະຜົວເພິ່ນຕັກຊາຍ ເອົາຂຸດຊາຍມາ ແລ້ວກະໂກຍຊາຍໃສ່ ແລ້ວກະຂະລົນ ຂະລົນ ຂະລົນ ເພາະອຶ່ງນະມັນອັບກັນ ແລ້ວມັນຮ້ອນ ບໍ່ມີຊາຍ ແລ້ວມັນຮ້ອນ ມັນຕາຍ ພີ່ນ້ອງເອີຍ. ເອົາໃສ່ຊາຍມັນເຢັນ ແລ້ວມັນບໍ່ຕາຍຫັ້ນນະພີ່ນ້ອງ. ຄລິບນີ້ກໍບໍ່ມີຫຍັງເດີພີ່ນ້ອງເດີ ຊິໜຶ້ງເຂົ້າ ຊິເຮັດກິນຕອນແລງ ເພາະວ່າມື້ນີ້ບ່າວເຕ້ຈະບໍ່ໄດ້ມາ ອົ້ນບໍ່ຢາກໃຫ້ມາ ບໍ່ຢາກໃຫ້ທ່ຽວເນາະພີ່ນ້ອງເນາະ. ກໍເບິ່ງນີ້ແຫຼະ ເພິ່ນຊິມາຫຼືບໍ່ມາ ເພິ່ນຊິອົດໄດ້ຈັກມື້ ເພິ່ນວ່າ ໃຫ້ສີ່ຫ້າມື້ພຸ້ນແຫຼະ ຂ້ອຍຈັ່ງຊິເຂົ້າເມືອ ເພິ່ນວ່າ. ເຮັດຫຍັງລູກ? ຮະ? ໄຟຕິດແລ້ວໄປຄ້າງໝໍ້ໄວ້ລູກ ໄປຄ້າງໝໍ້ໜຶ້ງໄປ ເທນ້ຳອອກ. ຊັກແລ້ວໄປຕາກໄວ້ ເກີບນະ ຮັກສາ ແມ່ບອກນະ. ເຈົ້າເປັນຄົນບໍ່ຮັກສາ ເຈົ້າເປັນຄົນບໍ່ເສຍດາຍເນາະ ເຈົ້າເນາະ. ເທອອກລູກ ນ້ຳໝໍ້ໜຶ້ງ ບໍ່ເອົາ ນ້ຳໝໍ້ໜຶ້ງເກົ່າຫະ ເທອອກໂລດ. ໂອ້ຍ ຫຼັກໄຫຼເດ້. ເກີບອັນຜົວສາວນອມຊື້ໃຫ້ພີ່ນ້ອງ ຜູ້ຢູ່ປ່າຫຍ້າ ຜູ້ບໍ່ໄດ້ຮັກສາໃດ. ເວົ້າມາແລ້ວຂ້ອຍຢາກຕີໂລດ ຂ້ອຍຢາກຕີໂລດ ເວົ້າມາແລ້ວ ມັນຫຼາກມັນຄືອໍໂຕ້ມື້ວານ ມົດແດງໄພລຸມ ມັນຈົນວ່າແດງໝົດໃນຕີນພີ່ນ້ອງ. ໃສ່ເກີບແລ້ວບໍ່ແມ່ນບໍ່ໃສ່ ໄປຢືນໃສ່ກະໂຕຂວາຍໝົດຫັ້ນນະ. ຫຼັງມືບໍ່ໄດ້ເປັນຕາເອົາ ຫຼັງມື ຫຼັງອັນຕີນບໍ່ໄດ້ເປັນຕາເອົາເລີຍ ມີແຕ່ຮອຍມົດແດງ ແດງລຸມ. ວານມາບ່າວເຕ້ກໍຮ້າຍອົ້ນຢ່າງໃຫຍ່ເລີຍ ເວົ້າໃສ່ອົ້ນ ອົ້ນກຳລັງດັງໄຟໜຶ້ງເຂົ້າ ເຮົາກໍບໍ່ຮູ້ວ່າມັນຊິໄປຢືນໃນຂວາຍມົດແດງນັ້ນ ໃຜຊິຢາກໃຫ້ລູກເຈັບເວົ້າ. ຄລິບນີ້ກໍມາຕອບຄອມເມັນ FC ຫັ້ນແຫຼະເນາະພີ່ນ້ອງເນາະ ມີ FC ເພິ່ນຄອມເມັນມາເດີພີ່ນ້ອງເດີ. ມາພີ່ນ້ອງ ອົ້ນຊິຕອບ ມື້ຄລິບມື້ວານເນາະ ໄປເກັບໝາກມ່ວງ ອອນຊອນຂອງຄົນອື່ນ ຕົວເອງປູກກິນບໍ່ເປັນ ຕົວເອງປູກກິນບໍ່ເປັນ ເພິ່ນເວົ້າເນາະພີ່ນ້ອງເນາະ ຄືອົ້ນເວົ້າໄປຫັ້ນແຫຼະພີ່ນ້ອງ ອົ້ນກໍເວົ້າໄປຫຼາຍໆຄລິບແລ້ວເນາະ. ເພາະວ່າອ້ນກໍມາປູກຫຼາຍແລ້ວ ໝາກມ່ວງ ມັນບໍ່ເປັນ ມັນຕາຍເນາະພີ່ນ້ອງເນາະ. ໜຶ່ງມາກໍງົວກິນເນາະພີ່ນ້ອງເນາະ. ບໍ່ລູກ ເສີເຂົ້າໃສ່ລູກ ໂຮຍນ້ຳແລ້ວ ໂຮຍນ້ຳແລ້ວເສີເຂົ້າໃສ່. ເຮົາເອົາຊື້ມາປູກແລ້ວ ກົກໜຶ່ງ 30 60 ຫົກຕົ້ນໜຶ່ງ 60 ພັນ 75 ພັນ ໝາກມ່ວງ. ແນວອັນນັ້ນເບ້ຍໜຶ່ງ 100 ກວ່າບາດ 100 ບາດກໍມີພີ່ນ້ອງເນາະ. ອີງຕາມໝາກມ່ວງພີ່ນ້ອງເອີຍ ອີງຕາມສາຍພັນ ມັນຕາຍ. ແລະໝາກມ່ວງນີ້ກະເປັນໃນສວນ ເຮົາໄປເກັບໃນສວນເອື້ອຍຫຼ້າ ສວນຜົວລາວຫັ້ນແຫຼະ. ເພາະວ່າຖ້າເຮົາບໍ່ໄປເກັບ ງົວກະກິນໝົດເນາະພີ່ນ້ອງເນາະ. ງົວຈົນບໍ່ຢາກນະ ງົວຍ່າງໄປຍ່າງມາຢູ່ ງົວນະ ມັນກິນຈົນເມື່ອຍ ກິນມັນຈົນອີ່ມແລ້ວ ດີກວ່າປະຖິ້ມໃຫ້ມັນເນົ່າມັນເສຍ ຫຼືວ່າໃຫ້ແບ້ໃຫ້ງົວກິນລ້າໆເນາະ. ເຮົາມາເຮັດຫັ້ນເຮັດນີ້ ມາເຮັດຫັ້ນເຮັດນີ້ກວນ ເຮົາອັນກະໄດ້ກິນ ດີກວ່າຖິ້ມລ້າໆ ປະໃຫ້ມັນເນົ່າ. ປາໂທ້ ບອນໄປເອົາອອກມາ ອອກມາໄວ້. ມັນເປື້ອນມັນຫຍັງ? ເຂົາຖາມເຂົາເຈົ້າເຮັດໄງບໍ? ເຮັດອີ່ສັງລະນະຫານ ນະຫານເຮັດອີ່ສັງແຫຼະ ບໍ? ເຈົ້ານີ້ດື້ບໍ່ຮູ້ເລື່ອງຫຼາຍ ລູກບໍ່ເຂົ້າທາງແລ້ວ ດື້ຂະໜາດ. ເອົາມາໂອນກໍຊິ ມັນຫຼົ່ນແບບນັ້ນຫັ້ນ ດີກວ່າປະໃຫ້ຖິ້ມໃຫ້ງົວໃຫ້ຄວາຍກິນ ໃຫ້ແບ້ກິນເນາະພີ່ນ້ອງເນາະ ຫຼືວ່າປະໃຫ້ມັນເນົ່າ. ງົວຄວາຍປີນີ້ຫາໝາກໄມ້ດົກ ປີນີ້ໝາກມ່ວງໝາກມັນມັນດົກພີ່ນ້ອງເອີຍ. ໃຜກໍບໍ່ເກັບວ່າຊັ້ນຊະ ມັນແມ່ນຫຍັງເລີຍ ໄປໆ. ເຮົາກໍເລີຍ ໂອ້ຍ ເສຍດາຍ ໂອນກໍວ່າ ໄປເກັບວ່າ ກໍພາກັນມາເກັບພີ່ນ້ອງເອີຍ ກໍພາກັນໄປ ທັງເອື້ອຍມົນແດ່ ເພັດແດ່ ໂອນແດ່ ນ້ອງບອນແດ່ ມື້ວານນີ້ ດີກວ່າເຮົາອັນຖິ້ມປະໃຫ້ມັນເນົ່າພີ່ນ້ອງເອີຍ. ມີທີ່ແຕ່ບໍ່ມີປັນຍາປູກກິນ ເພິ່ນວ່າ. ກໍແມ່ນ ແມ່ນຄວາມເຈົ້າລະ ຂ້ອຍມີທີ່ແຕ່ຂ້ອຍບໍ່ມີປັນຍາປູກກິນ ຂ້ອຍປູກແລ້ວມັນບໍ່ເປັນ. ເກັບເອົາຫຼາຍໆເນາະ ໂອນ ຫຼົ່ນຖິ້ມເສຍດາຍ ເພິ່ນກໍຍັງວ່າ ເຮົາປະໄວ້ມັນກໍ ກະໂຕອັນໝາກມ່ວງຢູ່ໃນເຮືອນຄົນແທ້ໆ ເຈົ້າຂອງເຮືອນເຂົາກໍຍັງບອກວ່າ ເກັບເອົາແມ້ ຂ້ອຍວ່າບໍ່ຢາກກິນແລ້ວ ເມື່ອຍກິນແລ້ວ ລາວວ່າ. ກະໂຕເຈົ້າຂອງ ປີນີ້ໝາກໄມ້ດົກ ສະໜອມຢາກເອົາໝາກມ່ວງມາຂາຍ ໂອນຍັງວ່າ ຢູ່ຕະຫຼາດອັ່ງຢູ່ ນ້ອງເອີຍ ໝາກມ່ວງໂລລະ 2-3 ພັນ ໝາກມ່ວງໂລລະ 4 ບາດ 3 ບາດພີ່ນ້ອງ ເພາະວ່າບາດໜຶ່ງຕໍ່ 1000 ກີບ ໂອນໄຫຼເນາະພີ່ນ້ອງເນາະ. ມ່ວງມັນຫຼາຍ. ນັ້ນແຫຼະເນາະພີ່ນ້ອງເນາະ ປະໄວ້ກໍມັນຊິເນົ່າ ຊິຖິ້ມ ເສຍດາຍ. ໂອນກໍວ່າຊິເຮັດກວນ ກໍຍັງບໍ່ໄດ້ເຮັດຢູ່ພີ່ນ້ອງ ຍັງບໍ່ໄດ້ຊື້ນ້ຳຕານ ຊື້ກະທິມາ ຊື້ນ້ຳຕານ ຊື້ກະທິ ນ້ຳຕານ ບາງທີກໍຊິບໍ່ໄດ້ໃສ່ນ້ຳຕານດອກພີ່ນ້ອງ ກວນໆ ຊິໃສ່ແຕ່ກະທິລະຢາ. ນ້ຳຕານມີ ນ້ຳຕານ ມີຄົນເພິ່ນກໍເວົ້າໃຫ້ໂອນອີກວ່າ ມີຂອງຟຣີທີ່ໄຫນຕ້ອງມີເທີເທົ່ານັ້ນ ກິນຈົນຕົວແຕກ ເພິ່ນວ່າເນາະພີ່ນ້ອງເນາະ. ເວົ້າເລື່ອງກິນນີ້ພີ່ນ້ອງເອີຍ ກະກິນໝົດທຸກຄົນ ຜູ້ເວົ້ານີ້ກະກິນຄືກັນ ບໍ່ກິນຜູ້ເວົ້ານີ້ກະຊິຕາຍເນາະພີ່ນ້ອງ. ຕ່າງແຕ່ວ່າ ເຈົ້າກິນສ່ຳໃດເຈົ້າກໍບໍ່ອ້ວນ ເພາະເຈົ້າເນື້ອໜັງເຈົ້າມັນບໍ່ອ້ວນ. ຂ້ອຍນີ້ກິນໜ້ອຍໜຶ່ງຂ້ອຍກໍອ້ວນ ຂ້ອຍນະຄົນເຈົ້າເນື້ອເຈົ້າໜັງຢູ່ແລ້ວ ກິນນະ. ເລື່ອງການກິນກໍຄືປ້າຂ້ອຍນະໂທນຳ ປ້າໝໍນະລາວໂທມາ ໄປ ປ້າມາ ເອົາລູກເອົາເຕົ້າມຶງມານຳ ພາກັນມາຫຼິ້ນພີ້ ເອື້ອຍມຶງມາ ອ້າຍມຶງມາ. ໂອນກໍເບິ່ງໃນຄລິບຢູ່ເນາະ ມາຫຼິ້ນກິນນຳກັນ ເອື້ອຍມຶງເຮັດໝໍ້ບັກໃຫຍ່ໜຶ່ງ. ຫຼັງຈາກຫາກິນກໍກິນບໍ່ໄດ້ໝົດດອກພີ່ນ້ອງເອີຍ ໂອນກໍຕັກມາໃຫ້ໂອນນຳແດ່ ເພາະວ່າໂອນລາວບໍ່ໄດ້ໄປ ນ້ອງລຸງລາວບໍ່ສະບາຍ. ໂອນກໍຕັກມາໃຫ້ນ້ອງລຸງ ແລ້ວກໍຕັກ ມົນກໍຕັກໄປໃຫ້ລຸງຫຳນຳຢູ່ລຸ່ມພຸ້ນເນາະພີ່ນ້ອງເນາະ. ແລ້ວໂອນກໍຕັກເອົາແຕ່ນ້ຳກັບເຫຍື່ອຫາມາ ເຂົ້າປຸ້ນນະຢ້ານມັນບໍ່ພໍ ມາ ມັນນ້ຳມັນກໍຍັງເຫຼືອຢູ່ໃນໝໍ້ ແລ້ວກໍຫຼ້າກໍຕັກໄປໃຫ້ຜົວອີກເນາະພີ່ນ້ອງເນາະ. ກິນນະພີ່ນ້ອງເອີຍ ມັນ ເພິ່ນເຮັດຫຼາຍ ເພິ່ນກໍເອີ້ນລູກຫຼານໄປກິນເນາະ ພີ່ນ້ອງເນາະ. ຄືແນວຢາກແນວກິນ ຄືສາວນອມມາຄືກັນ ສາວນອມລາວກະເພິ່ງພາອົ້ນຄືກັນພີ່ນ້ອງ ຄືໄປ ຄືລາວບໍ່ຮູ້ບ່ອນຊື້ອຶ່ງຊື້ຫຍັງ ອົ້ນກໍພາໄປ ລາວມາຫາຍາກລູກຍາກເຕົ້າ ກໍເອົາລູກເອົາເຕົ້າໄປນຳເນາະ. ສຳລັບອົ້ນ ອົ້ນບໍ່ໄດ້ຍາກ ສຳລັບອົ້ນ ອົ້ນບໍ່ໄດ້ຍາກ ສຳລັບໝູ່ອົ້ນສະບາຍໝົດ ໝູ່ຊິພາໄປໃສອົ້ນກໍໄປພີ່ນ້ອງ ຫຼືວ່າໝູ່ຊິໄປຫວ່າງຫັ້ນຫວ່າງນີ້ ອົ້ນກໍຍິນດີທີ່ຈະໄປພີ່ນ້ອງເອີຍ. ເພາະວ່າສາວນອມລາວກະກັບແມ່ກັບຄອບຄົວລາວກະດີຫັ້ນນະພີ່ນ້ອງ ເຮົາກໍຢາກດີກັບເພິ່ນເນາະພີ່ນ້ອງເນາະ. ໜຶ່ງມາກະສູ່ຄົນ ນ້ຳເພິ່ງເຮືອ ເສືອເພິ່ງປ່າ ບໍ່ເພິ່ນເວົ້າ ສູ່ຄົນສູ່ເພິ່ງພາອາໄສກັນພີ່ນ້ອງເອີຍ. ຄືແນວຢາກແນວກິນຄືຂອງອົ້ນຄືກັນເນາະພີ່ນ້ອງເນາະ ອົ້ນມີອົ້ນກະຢາກໃຫ້ຄອບຄົວສາວນອມກິນເຕັມທີ່ ຄັນອົ້ນມີຫັ້ນນະພີ່ນ້ອງເອີຍ. ນັ້ນແຫຼະ ຄົນເຮົາມັນເພິ່ງພາອາໄສກັນເນາະພີ່ນ້ອງເນາະ ບາງສິ່ງບາງຢ່າງເພິ່ນກະມາພັກພິງເຮົາ ເພິ່ນກະເກງໃຈ ຄືອົ້ນບອກແລ້ວ ແນວຢາກແນວກິນກໍບໍ່ຕ້ອງຊື້ອີ່ຫຍັງມາກມາຍເດີນອມເດີ ມີຫຍັງກໍພາກັນກິນ ບໍ່ເປັນຫຍັງດອກ ແມ່ແຫຼະວ່າ ກິນອອກ ກິນມື້ນີ້ ມື້ອື່ນກໍຂີ້ອອກ ລາວເວົ້າຫາ ຍາມຫາໄດ້ກໍກິນນຳກັນນີ້ແຫຼະ ປານວ່າກູບໍ່ໄດ້ກິນນຳມຶງ ລາວວ່າ. ສາວນອມກໍຄືກັນ ຍາມມຶງມີມຶງກໍຈົກຈ່າຍຊື້ໃຫ້ກູກິນ ສາວນອມວ່າ ຍາມແຕ່ກີ້ເດ້ ມຶງມີເດ້ ກໍມີແຕ່ໂຕກັບອົ້ນຫັ້ນເນາະ ເພິ່ນກໍເວົ້າແນວນີ້ກໍຢ່າແຫຼະ ຍາມເພິ່ນມີເພິ່ນກໍບໍ່ວ່າກັນ ຍາມມັນມີ ຍາມມັນບໍ່ມີ ຕ່າງຄົນຕ່າງອາໄສກັນ ເພິ່ງພາກັນແລະກັນ ພີ່ນ້ອງເອີຍ. ຄັນເວົ້າແບບນີ້ ຂ້ອຍກໍຊິບໍ່ກ້າໄປແລ້ວ ເຮືອນພີ່ເຮືອນນ້ອງ. ບາງທີເອື້ອຍອົ້ນລາວກໍໂທ ໂອ້ນ ມາເດີ ມາກິນແກງໜໍ່ໄມ້ ອ້າຍນ້ອງເຂົາໂທຫາກັນ ມີຫຍັງກະສູ່ກັນກິນເລັກໆນ້ອຍໆ. ເອື້ອຍມົນຄືກັນ ເອື້ອຍເພັດຄືກັນ ມາເດີໂອ້ນເດີ ເອີ້ນປ້າໝອນຄືກັນ. ຄັນແບບເຮັດແບບເມນູທີ່ແບບວ່າມັນເຮັດຫຼາຍ ມັນຕ້ອງກິນຫຼາຍຄົນ ເພິ່ນກໍເອີ້ນລູກເອີ້ນຫຼານ ຄືປ້າໝອນກໍໄດ້ ຄືໂອ້ນຄືກັນ ໄດ້ຫັ້ນໄດ້ນີ້ກະເອີ້ນໄປກິນລາວຫາ. ອ້າຍເອີຍນ້ອງ ຢ່າເວົ້າ FC ກັບພີ່ນ້ອງເອີຍ ບໍ່ແມ່ນວ່າຂ້ອຍຊັງເຈົ້າ ແລ້ວຂ້ອຍຢາກເວົ້າໃຫ້ເຈົ້າ ມັນບໍ່ແມ່ນ ເຮົາມັນອ້າຍນ້ອງກັນ ຕ່າງຄົນຕ່າງອາໄສເພິ່ງພາກັນແລະກັນເນາະ ພີ່ນ້ອງເນາະ. ມັນບໍ່ຢາກໃຫ້ເວົ້າແບບວ່າ ຂ້າວບ້ານຕົວເອງໄມ່ມີເຫລອ ທຳໄມໄປກິນບ້ານພີ່. ຈັກຊິເຮັດຈັ່ງໃດ ຄືເອື້ອຍຂ້ອຍກໍຢາກໃຫ້ລາວມາຫຼິ້ນນຳຂ້ອຍ ມາເຮືອນຂ້ອຍ ຂ້ອຍກໍຢາກໃຫ້ມາ ລາວກໍບໍ່ມາພີ່ນ້ອງ. ໜ້ອຍເທື່ອ ດົນໆລາວຈຶ່ງມາເທື່ອໜຶ່ງ ຫຼືວ່າຄືສາວນອມມາຫຼິ້ນມາຫຍັງວ່າຊີ້ຫາ ມື້ວານມື້ຄືນກິນຈຸ່ມປາແຫຼະ ແລ້ວຄລິບແລ້ວຫຍັງກໍເອີ້ນລາວ ລາວກໍມາຫຼິ້ນນຳ ລາວມາໜ້ອຍໜຶ່ງລາວກໍເມືອ ເພາະນ້ອງລຸງຢູ່ຜູ້ດຽວ ບໍ່ຕິດອກເນາະ ພີ່ນ້ອງເນາະ. ຄືລູກເຕົ້າລາວບໍ່ເປັນຫຍັງກໍຕາມ ບາງທີລາວກໍບໍ່ຄ່ອຍໄດ້ມານະ ຄືແກງໜໍ່ໄມ້ ແກງອີ່ຫຍັງ ກິນຊອກກິນຊຸມ ສ່ວນມາກກໍມີແຕ່ຊຸມຢູ່ເຮືອນລາວ ກິນຢູ່ເຮືອນລາວ ລາວບໍ່ຄ່ອຍໄດ້ມາເຮືອນໂອ້ນເນາະ ພີ່ນ້ອງເນາະ. ໂອ້ນກໍບໍ່ຮູ້ວ່າເປັນຫຍັງ ລາວຢ້ານ FC ເວົ້າໃຫ້ລາວບໍ່ ເຮົາກໍຄິດໄດ້ ແຕ່ຖາມເຮົາ ເຮົາກໍຄິດຄືກັນ ຄິດຄືກັນ ເຮົາໄປເຮືອນລາວ ເຮົາກໍຢ້ານ FC ຊິມາຕິເຮົາ ຫຼືເວົ້າໃຫ້ເຮົາຄືກັນໄດ໋ ພີ່ນ້ອງເອີຍ. ແຕ່ກໍຢ່າເນາະ ພີ່ນ້ອງເນາະ ເພາະວ່າເອື້ອຍລາວພັດວ່າ ມຶງສົນໃຈຫຍັງ ມຶງຕ້ອງ ກູບໍ່ໄດ້ເວົ້າອີ່ຫຍັງ ນອກຈາກອອກຈາກປາກກູ ກູເວົ້າແລ້ວມຶງຈຶ່ງຊິຄິດນ້ອຍຄິດໃຫຍ່ ມຶງຢ່າມາຄິດນ້ອຍຄິດໃຫຍ່ ມັກປະມານນີ້ເນາະ ພີ່ນ້ອງເນາະ. ຂ້ອຍກໍຢາກໃຊ້ຄຳແບບນີ້ກັບເອື້ອຍຄືກັນ ເຮົາບໍ່ຢາກໃຫ້ເອື້ອຍເຮົາຄິດນ້ອຍຄິດໃຫຍ່ກັບເຮົາ ພີ່ນ້ອງເອີຍ. ໃຜຢາກເວົ້າອີ່ຫຍັງກໍຢ່າ ຄືເຮົານີ້ບໍ່ໄດ້ເວົ້າຫຍັງນີ້. ເຫັນ ຖາມວ່າດີໃຈບໍ່ ເອື້ອຍມາ ດີໃຈເດີ ເອື້ອຍເຮົາມາເຮືອນເຮົາ ພີ່ນ້ອງເອີຍ. ເຮືອນຊານບາງມື້ມ້ຽນກໍແປນແດ່ ບາງມື້ບໍ່ແປະ ບໍ່ມ້ຽນ ບໍ່ອັນຫຍັງກໍຮົກແດ່ຫັ້ນແຫຼະ ພີ່ນ້ອງເອີຍ. ເຮືອນຊານກໍໄດ້ ໂອເຄເດີພີ່ນ້ອງເດີ FC ໂອ້ນກໍຢາກໃຫ້ເຂົ້າໃຈໂອ້ນແດ່ ຢາກໃຫ້ເຂົ້າໃຈບາງສິ່ງບາງຢ່າງເນາະ ພີ່ນ້ອງເນາະ. ຖາມວ່າຂ້ອຍກັບລູກຂ້ອຍມີແນວຢາກແນວກິນບໍ່? ມີບໍ່ມີກໍມາ ເຮົາກໍຫາຢູ່ຫາກິນ ເຮົາບໍ່ປະໃຫ້ລູກເຕົ້າເຮົາອຶດຫິວດອກເນາະ ພີ່ນ້ອງເນາະ. ມີຫຍັງເຮົາກໍກິນໄປກັບລູກກັບເຕົ້າເຮົາ ຢູ່ເຮືອນຢູ່ຊານເຮົາເນາະ ພີ່ນ້ອງເນາະ. ບາງທີໂອ້ນກໍນ້ອຍໃຈເດ້ FC ຄອມເມັນມາເວົ້າໃສ່ໂອ້ນແບບນີ້ ນ້ອຍໃຈພີ່ນ້ອງ. ຄືຄົນຊິໄປຫຼິ້ນເຮືອນພີ່ເຮືອນນ້ອງ ຊິກິນຫັ້ນກິນນີ້ບໍ່ໄດ້ເລີຍ ບາງທີຫະ ບາງທີໄປເຮືອນເອື້ອຍນີ້ ກິນອັນນີ້ບໍ່ໄດ້ບໍ່ ກິນອັນນັ້ນບໍ່ໄດ້ບໍ່ ບາງທີເອື້ອຍກະ ເພິ່ນກະໂທເຮົາໄປກິນຫັ້ນນະ ບໍ່ແມ່ນເຮົາສ່ວນລວດເສັ້ນລຽດ. ຄັນຊິເວົ້າ ເຮົາຊິເປັນຄົນສ່ວນລວດ ມັນກະເຮືອນເອື້ອຍເຮົາ ເຮົາກະເຂົ້າໃຈ ເຮົາກະມີລູກສອງຄົນແລ້ວ ມີຄອບຄົວແລ້ວເນາະ ເຮົາກະຮູ້ ອັນໃດສົມຄວນ ອັນໃດບໍ່ສົມຄວນ ພີ່ນ້ອງເອີຍ. ມັນກະຊິມີແດ່ເນາະ ບາງສິ່ງບາງຢ່າງ ພີ່ນ້ອງເອີຍ ໃນມຸມມອງເນາະ ຄຳເວົ້າຄຳຈາບໍ ເຮັດຫັ້ນເຮັດນີ້ບໍ ເຂົ້າໃຈອຸ່ນແດ່ເນາະ ພີ່ນ້ອງເນາະ. ຄັນວ່າສັ່ງກະຢາກໃຫ້ແຍກແດ່ ໃຫ້ເບິ່ງແດ່ ພີ່ນ້ອງເອີຍ. ຄົນອ້ວນກະໃນໂລກໃບນີ້ກະບໍ່ໄດ້ມີຂ້ອຍຄົນດຽວດອກ ຄົນທີ່ອ້ວນ ຄົນທີ່ຕຸ້ຍກະໄດ້ ຄົນທີ່ກິນເກັ່ງ ກິນຈຸ ກິນຫຼາຍ ກິນສຽງດອກສຽງດັງກະຫຼາຍ ຫຼາຍຄົນຫຼາຍຊ່ອງ ເຂົາກະກິນຄືກັນ ພີ່ນ້ອງເອີຍ. ຄືຢາກເມີກບາດນີ້ເນາະ ພີ່ນ້ອງເນາະ ຄ່ຳລົງ ຄ່ຳລົງແລ້ວ. ເອົ້າ ອຸ່ນກະແຄ່ເວົ້າສ່ຳນີ້ແຫຼະເນາະ ພີ່ນ້ອງເນາະ ຢາກໃຫ້ເຂົ້າໃຈອຸ່ນແດ່ ພີ່ນ້ອງເອີຍ. ບາງສິ່ງບາງຢ່າງ ຄັນບໍ່ໄປເຮືອນເອື້ອຍເຮືອນເຕົ້າ ເຮືອນພີ່ເຮືອນນ້ອງ ມັນເປັນໄປບໍ່ໄດ້ ເຮົາຢູ່ໃກ້ກັນແບບນີ້ຫັ້ນນະ. ບາງສິ່ງບາງຢ່າງຂ້ອຍກະຄິດ ລາວກະວ່າລູກລາວດື້ ລາວຫາ ຄັນຊິມາກະ ໂອ້ຍ ລູກເອື້ອຍມັນດື້ ຊັ້ນຊີ້ ໂຕຫັ້ນນະມາພີ້ ເຮົາກະຕ້ອງໄດ້ໄປ. ສ່ວນມາກມີແຕ່ໄປພຸ້ນ ອຸ່ນນະ ພີ່ນ້ອງເອີຍ ໄປຫາເອື້ອຍພຸ້ນລະ ໄປຫຼິ້ນນຳເອື້ອຍຢູ່ພຸ້ນ. ນີ້ກະມື້ນີ້ກະບໍ່ໄດ້ໄປໝົດມື້ ມື້ວານກະບໍ່ໄດ້ໄປໝົດມື້ ເມື່ອຍ ພີ່ນ້ອງເອີຍ ເມື່ອຍໄປອັນນັ້ນແຫຼະ. ເຮົາໄປເອົາອຶ່ງເອົາຫຍັງມາແລ້ວກະ ມາເອົາໂຕກະນອນ ນ້ອງບອນກະນອນພັກຜ່ອນ ອຸ່ນກະນອນ ພາລູກນອນ ພີ່ນ້ອງເອີຍ. ສາວນອມກະຂອບມົກຂອບໃຈລາວ ພີ່ນ້ອງ ລາວກະດີ ເຮົານັ້ນແຫຼະ ເຮົາກະເຮັດນຳລາວ ເພິ່ນຫາເຮົາເນາະ ພີ່ນ້ອງເນາະ ເຮົາກະພາເພິ່ນໄປ ພາເພິ່ນໄປຊື້ ເງິນຄຳເພິ່ນກະໃຫ້ ພີ່ນ້ອງ ໃຫ້ເລື່ອງເງິນເລື່ອງຄຳກະໃຫ້ ເລັກໆນ້ອຍໆ 100,000 200,000 300,000 ສີ່ຫ້າສິບ ເຈັດແປດສິບ ກະວ່າ ເຮົາບໍ່ໄດ້ວ່າດອກ ພີ່ນ້ອງ ແລ້ວແຕ່ໝູ່ ເຮັດນຳກັນນີ້ແຫຼະ ແນວຢາກແນວກິນ ໝູ່ກະຊື້ປັນເຮົາກິນ ເຮົາບໍ່ໄດ້ຫວັງວ່າອີ່ຫຍັງດອກ ເຮັດໄປຜູ້ໄດ້ຫັ້ນໄດ້ນີ້ຫັ້ນແຫຼະ ພີ່ນ້ອງເອີຍ. ໂອເຄເດີພີ່ນ້ອງເດີ ຖ້າອຸ່ນເວົ້າຫຍັງຜິດພາດ ອຸ່ນກະຂໍໂທດຂໍອະໄພນຳ FC ໝົດທຸກຜູ້ທຸກຄົນເດີພີ່ນ້ອງເດີ ໃຫ້ເຂົ້າໃຈອຸ່ນແດ່ເດີພີ່ນ້ອງເດີ ບາງສິ່ງບາງຢ່າງເນາະພີ່ນ້ອງເນາະ. ລາໄປກ່ອນເດີພີ່ນ້ອງເດີ ສະບາຍດີພີ່ນ້ອງ.